ສະບາຍດີ, ພົບກັບດອກຟ້າທອງສະໄຫວ ຫຼື ດອກທອງກັບ ຈັນທະຄາດ ດວງວິໄລ ຫຼື ຈັນໄລ. ຂ່າວໃນມື້ນີ້ເປັນຂ່າວກ່ຽວກັບ ພາວະມົນລະພິດໃນຊ່ວງວາເລັນທາຍໃນຄືນທີ່ຜ່ານມານີ້. ພວກເຮົາມາຕິດຕາມລາຍລະອຽດຈາກອ້າຍຈັນໄລກັນເລີຍ. ມື້ເຊົ້ານີ້ເນາະ, ຂ້ອຍໄດ້ໄປອອກກຳລັງກາຍແຖວແຄມຂອງ. ເມື່ອຍຫຼາຍກໍເລີຍນັ່ງພັກຜ່ອນ. ສາຍຕາເສືອກໄປແນມເຫັນບາງຢ່າງທີ່ຜິດປົກກະຕິ. ແລ້ວມັນຄືອີ່ຫຍັງລະ? ເຮົາມາຕິດຕາມເບິ່ງນຳກັນດີກວ່າ. ແວັບແລກທີ່ເຫັນໃນສາຍຕາຂ້ອຍຄິດວ່າແມງກະພຸນ, ແຕ່ໃນສຸດທ້າຍມັນບໍ່ແມ່ນໃດນີ້. ທີ່ໜ້າຕົກໃຈ, ຍ່າງໄປແຖວສວນແຮ່ງພໍ້ຫຼາຍກວ່ານີ້ອີກ. ຮູ້ຢູ່ດອກວ່າສູປະຢັດຄ່າຫ້ອງຄ່າໂຮງແຮມນະ, ແຕ່ນີ້ມັນສວນສາທາລະນະ, ສູໃຊ້ແລ້ວສູກໍເກັບແດ່. ອີ່ຕົນເດັກນ້ອຍທີ່ມັນບໍ່ຮູ້ອີ່ໂໜ່ອີ່ເໜ່ ມັນເກັບໄປຫຼິ້ນແລ້ວຫຍຸ້ງເລີຍ. ແມ່ນຜູ້ໃດຊິກ້າເກັບໄປ? ບໍ່ແມ່ນຕ້ອງເວົ້າໃດ, ພຽງແຕ່ອ້າປາກວ່າຂ້ອຍຮັກເຈົ້າ, ສູກະເດົາກັນຈົນແຜ່ນດິນສະເທືອນພຸ້ນເນາະ. ພໍ່ກັບແມ່ລະຄິດວ່າສູໄປວັນວາເລັນທາຍ, ແຕ່ສຸດທ້າຍສູກໍໄປທາງອື່ນ, ສ້າງບັນຫາໃຫ້ສັງຄົມບໍ່ໜ້ອຍ. ອັນພໍ່ແມ່ສັ່ງສອນໃຫ້ສູຟັງແດ່, ຢ່າຮຽນຄືກູຫຼາຍ. ເຮີ້ຍ ຕົກລົງມັນດ່າໃຜສູ? ໃຜມາຮູ້? ຈະກິນປູນຮ້ອນທ້ອງເດີພຸ້ນນະ. ໂອ້ ສາວຊຽງຂວາງ ສາວບ້ານເຮົາ.